ເມືອງສີໂຄດຕະບອງ ໄດ້ຈັດປາຖະກະຖາວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຕິດພັນກັບການຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ສະໄໝທີ 11. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງສີໂຄດຕະບອງ, ໂດຍການປາຖະກະຖາຂອງສະຫາຍ ທະວີໄຊ ເໝົາຊົມພູ ເລຂາພັກເມືອງສີໂຄດຕະບອງ. ໃນພິທີ, ທ່ານໄດ້ຍົກໃຫ້ເຫັນໄຊຊະນະຢ່າງສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາ, ລວມທັງຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຝຣັ່ງຈົນຍາດໄດ້ໄຊຊະນະ, ພ້ອມທັງໄດ້ຍົກໃຫ້ເຫັນຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ກັບພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕິດພັນກັບສອງວັນດັ່ງກ່າວ, ຍັງໄດ້ຍົກໃຫ້ເຫັນມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ສະໄໝທີ 11 ເຊິ່ງກອງປະຊຸມໄດ້ດຳເນີນໃນລະຫວ່າງວັນທີ 21 ຫາ 24 ຕຸລາ 2025 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໄດ້ຄົ້ນຄວ້າ ແລະ ປຶກສາຫາລືໃຫ້ທິດຊີ້ນຳຕໍ່ບັນຫາສຳຄັນເຊັ່ນ ການຈັດຕັ້ງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາປະຈຳປີ 2025 ແລະ ທິດທາງແຜນການປີ 2026, ຕີລາຄາຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ວຽກງານກໍ່ສ້າງພັກພະນັກງານ ກໍຄືການປະຕິບັດມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ແລະ ທິດທາງຕໍ່ໜ້າ, ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດປະຈຳປີ 2025 ພ້ອມທັງໄດ້ວາງວຽກງານຈຸດສຸມແຕ່ນີ້ຮອດກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຊັ່ນ ເລັ່ງແກ້ໄຂບັນຫາເສດຖະກິດສັງຄົມ, ຄຸ້ມຄອງມະຫາພາກ ເປັນຕົ້ນບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ, ການຜະລິດ, ບັນຫາຫຍໍ້ທໍ້ໃນສັງຄົມ, ບັນຫາແຮງງານ, ການຟື້ນຟູຜົນກະທົບຈາກໄພທຳມະຊາດ, ການຕ້ານໄພແລ້ງຕ້ອງມີມາດຕະການ ແລະ ວິທີປ້ອງກັນແຕ່ຫົວທີ, ສຸມໃສ່ກະກຽມຄວາມພ້ອມຮອບດ້ານໃນການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໃຫ້ຮັບປະກັນຄວາມສະຫງົບປອດໄພ ແລະ ມີຜົນສຳເລັດເປັນຢ່າງດີ. ກວດຄືນຜົນການປັບປຸງກົງຈັກການຈັດຕັ້ງພາຍຫຼັງຍຸບໂຮມເຂົ້າກັນທັງສູນກາງ ແລະ ທ້ອງຖິ່ນ, ອັນໃດຍັງບໍ່ທັນຖືກທິດ, ບໍ່ຄ່ອງຕົວ, ສ້າງບັນຫາ, ແມ່ນເດັດດ່ຽວແກ້ໄຂໃຫ້ຢ່າງຂາດຕົວ, ຮັບປະກັນກົງຈັກກະທັດຮັດ, ມີປະສິດທິພາບ, ສາມາດຂັບເຄື່ອນການປະຕິບັດໜ້າທີ່ການເມືອງຂອງແຕ່ລະພາກສ່ວນຢ່າງມີຄຸນນະພາບ.